ດຽວເຮົາຊິມາຕອບຄອມເມັນເອື້ອຍເພິ່ນເນາະ. ຖາມແດ່ວ່າຊັ້ນ ຖ້າເຮົາຢາກປ່ຽນນາຍຈ້າງ ຫຼືວ່າຍ້າຍນາຍຈ້າງນີ້ ເຮົາຄວນໃຫ້ນາຍຈ້າງແຈ້ງອອກແບບໃດ? ອັນນີ້ສຳຄັນເນາະ ສຳຄັນ. ຫຼາຍຄົນ ຫຼາຍເຄສ ຫຼາຍເຄສແຮງເປັນນະ ຢາກຍ້າຍນາຍຈ້າງ ຢາກອອກແຕ່ວຽກ ເຮັດວຽກເມື່ອຍແລ້ວ ຢາກຍ້າຍວຽກ ຢາກເຮັດວຽກໃໝ່ ແຕ່ວ່າຕິດບັນຫາຢູ່ທີ່ນາຍຈ້າງ ຕິດບັນຫາຢູ່ທີ່ບັດ ສົມມຸດວ່ານາຍຈ້າງແຈ້ງອອກແບບຜິດກົດລະບຽບກົດໝາຍ ບັດເຮົາຕຸຍ ເຮັດໃໝ່ອີກ ເສຍເງິນອີກ. ອັນນີ້ກະຕ້ອງລະວັງກັນເນາະ. ແລ້ວເຮົາຄວນລະວັງແບບໃດ? ໜຶ່ງ ເວລາເຮົາລາວຽກລາງານ ເຮົາຕ້ອງລາມີລາຍລັກອັກສອນ ລາແບບວ່າມີຂໍ້ຄວາມ ມີຕົວໜັງສືຄັກແນ່. ຖ້າສົມມຸດວ່າເຈົ້າຢາກຮ້າຍປຶດໆ ສົມມຸດວ່າເຮັດວຽກນຳກັນນີ້ 10 ຊິອອກ 20 ຊິອອກ ຢາກຮ້າຍແທ້ໆນີ້ ໃຫ້ອົດເອົາກ່ອນເນາະ. ຄັນສົມມຸດວ່າເຈົ້າມາວຽກປຶບນີ້ຢາກຮ້າຍ ເຈົ້າຍ່າງໜີເລີຍ ໂດຍທີ່ບໍ່ບອກບໍ່ກ່າວນີ້ ຄັນສົມມຸດນາຍຈ້າງແຈ້ງອອກປຶບນີ້ ເຈົ້າປະລະໜ້າທີ່ ຖືວ່າບັດເຈົ້າຕຸຍເລີຍ. ອັນນີ້ກໍສຳຄັນເນາະ. ສອງ ເລື່ອງການຫຼິ້ນໂທລະສັບ ບາງຄົນນີ້ປັ່ນສະລັອດເນາະ ເວລາງານ. ອັນນີ້ຄືການພະນັນ. ຖ້າສົມມຸດວ່ານາຍຈ້າງແຈ້ງອອກວ່າ ຫຼິ້ນການພະນັນໃນໂມງເຮັດວຽກຈັ່ງຊີ້ ຖືວ່າບັດເຈົ້າກໍຕຸຍ ຊ້ຳບໍ່ໜຳເຈົ້າຖືກດຳເນີນຄະດີອີກເນາະ. ອັນນີ້ກໍລະວັງ. ແລ້ວເຮັດຈັ່ງໃດໃຫ້ນາຍຈ້າງເຊັນ ໃຫ້ນາຍຈ້າງແຈ້ງອອກແບບວ່າຖືກກົດລະບຽບກົດໝາຍ ແລ້ວເຮົາໄປເຂົ້ານາຍຈ້າງໃໝ່ໄດ້? ໜຶ່ງ ຄືພະນັກງານລາອອກເອງ. ສອງ ນາຍຈ້າງປິດກິດຈະການ. ສາມ ອອກຈັ່ງໃດກໍໄດ້ເນາະ ແບບວ່າໃຫ້ມັນແບບວ່າບໍ່ເດືອດຮ້ອນທາງຮ້ານຫັ້ນນະ ທາງກິດຈະການ ທາງເຖົ້າແກ່ເກົ່າຫັ້ນນະ ອອກຈັ່ງໃດກໍໄດ້. ຖ້ານາຍຈ້າງແບບວ່າອອກແບບວ່າປົກກະຕິ ຫຼືວ່າອອກແບບວ່າພະນັກງານລາອອກແບບວ່າເມື່ອຍຫຍັງກໍວ່າກັນໄປເນາະ ຫຼືວ່າຫຍັງກໍວ່າກັນໄປຊີ້ນະ. ແບບນີ້ນະ ເຮົາສາມາດເຂົ້ານາຍຈ້າງໃໝ່ໄດ້. ແຕ່ຄືເລື່ອງການພະນັນ ການພະນັນ ຫຼືວ່າເລື່ອງໂຕນວຽກປະລະໜ້າທີ່ວ່າຊັ້ນນະ ບໍ່ໄດ້ເນາະ ບໍ່ໄດ້ ຖືວ່າບັດເຈົ້ານີ້ຕຸຍ. ແລ້ວບັດນີ້ ກ່ອນເຈົ້າຊິຍ້າຍເຂົ້ານາຍຈ້າງໃໝ່ໄດ້ນີ້ ໃຫ້ນາຍຈ້າງເກົ່ານີ້ແຈ້ງອອກກ່ອນ. ຫຼັງຈາກແຈ້ງອອກແລ້ວ ພາຍໃນ 30 ວັນເນາະ 30 ວັນເດີ 30 ວັນນີ້ໃຫ້ເຈົ້າເຂົ້ານາຍຈ້າງໃໝ່. ຖ້າເຈົ້າກາຍ 30 ວັນ ຖືວ່າບັດເຈົ້າກໍຕຸຍອີກ ຕົວນີ້ນະ. ໃຫ້ລະວັງກັນເນາະ. ມັນຫຼາຍກໍລະນີອັນນີ້ນະ ຫຼາຍກໍລະນີແຮງ. ເວົ້າງ່າຍໆ ຄືເຮົານີ້ນະ ຢູ່ໃນກຳມືຂອງເຖົ້າແກ່ເນາະ ຢູ່ໃນກຳມືຂອງນາຍຈ້າງ ເຮົາຊິເຮັດຫຍັງເຮົາຕ້ອງລະວັງເນາະ. ເວົ້ານຳເພິ່ນ ລົມນຳເພິ່ນດີໆ. ບາງເທື່ອນີ້ ບາງຄົນນີ້ແມ່ນຢູ່ ບາງຄົນນີ້ຢາກຮ້າຍນະ ບາງຄົນນີ້ຢາກຮ້າຍ ເອົາແຕ່ອາລົມ ມີແຕ່ຢາກໄປຢ່າງດຽວ. ແຕ່ວ່າເຮົາຄວນປຶກສາເພິ່ນກ່ອນເນາະ. ບາງເທື່ອເພິ່ນອາດຈະໃຈດີ ຍາມເວລາທີ່ເຮົາປຶກສາແລ້ວ ບາງເທື່ອນີ້ ເຮົາຢູ່ເຮັດວຽກບໍ່ໄດ້ ສົມມຸດວ່າເຮົານີ້ເຮັດວຽກນຳຫົວໜ້າຕໍ່ໄປບໍ່ໄດ້ແລ້ວ ເພາະເລື່ອງນີ້ນັ້ນກໍວ່າ ບັນຫາກໍວ່າກັນໄປເນາະ. ບາງເທື່ອເຮົາເວົ້າບັນຫາຕົງໆໄປ ບາງເທື່ອເພິ່ນອາດຈະແກ້ໃຫ້ເຮົາກໍມີເນາະ. ບາງເທື່ອອາດຈະແບບວ່າແກ້ໄຂກັນໄປເລັກໆນ້ອຍໆ ກໍວ່າກັນໄປເນາະ. ອາດຈະຂໍອະນຸຍາດຍ້າຍອອກບໍ່ ຈັ່ງຊີ້ ແຈ້ງອອກໃຫ້ເຮົາແດ່ ໃຫ້ຂຽນແບບຊີ້ແບບຊີ້ ແລ້ວກໍວ່າກັນໄປ ລົມກັນໄປເນາະ. ອັນນີ້ກໍໃຫ້ເຂົ້າໃຈກັນແບບຊັ້ນ. ແລ້ວການທີ່ເຮົາຊິຍ້າຍນາຍຈ້າງ ຈາກນາຍຈ້າງເກົ່າມານາຍຈ້າງໃໝ່ນີ້ ຄ່າທຳນຽມ ຫຼື ຄ່າເອກະສານນີ້ປະມານຢູ່ 3 ຫາ 5 ພັນ. ອັນນີ້ຂ້ອຍປະມານຄ່າວໆເດີ ຫຼາຍຄົນອາດຊິແຕກຕ່າງກັນເນາະ. ເອົ້າ ທຸກຄົນ ຖ້າມີບັນຫາຫຍັງກໍລອງຄອມເມັນກັນມາເບິ່ງເນາະ. ອັນໃດຕອບໄດ້ກໍຕອບ ອັນໃດຕອບບໍ່ໄດ້ກໍຊິຫາຂໍ້ມູນມາຕອບໃຫ້ໄດ້ເນາະ. ຄັນຂໍ້ມູນຕົວໃດບໍ່ຖືກບໍ່ຕ້ອງກໍຂໍໂທດຂໍອະໄພນຳຫຼາຍໆ.